ຊິເວົ້າບໍ່ໄດ້. ເອົາລົງ ເອົາລົງ ເອົາລໍ້ຫຼັງມັນຕັ້ງ ຕັ້ງດິນກ່ອນ. ຕັ້ງບາດນີ້ ຕັ້ງລົງບາດນີ້. ເຮີ້ຍ ວາງ ວາງ ວາງ. ມັນຄືມີອີນີ້ ສຽງລະເບີດບໍ່? ໂອ້ ສຽງລະເບີດ. ຢ່າຟ້າວ ຢ່າຟ້າວ ເບິ່ງ ເບິ່ງ ເບິ່ງ. ມາ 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 ຍັບ ເຈົ້າຍັບ. ສ່ຳນີ້ແລ້ວເນາະ. ບໍ່ແມ່ນແກ່ລົດໃຫຍ່ເນາະ. ເບິດ ເບິດ ເບິດ. ສຽງນິ້ມຂະໜາດເນາະ. ມາອັດທໍ່ ຄືນ້ອງສອນເຮັດມື້ນະ. ສອນລາວເຮັດແນວໃດ? ພິສູດເບິ່ງວ່າມັນແໜ້ນບໍ່. ເຈົ້າເອົາຫູລົງຟັງຢູ່ນີ້ເຈົ້າ. ໂອ້ ໄປໄຫນ ໄປໄຫນ? ບໍ່ຈັກ. ວ່າແທ້ໆຢູ່. ມັນກະບໍ່ນິ້ມຄືອັນວ່າ. ແມ່ຂຶ້ນ ແມ່ຂຶ້ນ ຂຶ້ນ. ແມ່ຂຶ້ນກ່ອນ ແມ່ຂຶ້ນກ່ອນ ຢ້ານແມ່ຕົກ. ນ້ອງຈັນຢູ່ຕາມຫຼັງ. ເດີ ໂອ້ ນັ່ງສາມຄົນໄດ້ສະບາຍ ຕີນບໍ່ມີນັ້ນເລີຍເນາະ. ຮຶບ ໄປແລ້ວ ຮຶບ. ຂອບໃຈເລີຍ ແລະຜູ້ໃຫຍ່ໃຈດີທຸກໆຊ່ອງເດີ ທີ່ຊົດຊ່ອຍນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໄປໃສມາໃສກໍຂໍໃຫ້ປະດັບປອດໄພເດີຈ້າ. ແຕ່ກໍຂອບໃຈພວກອ້າຍໝົດທຸກຄົນເດີ ທີ່ເສຍສະຫຼະທີ່ເວລາ ແລະກໍມາຫາພວກນ້ອງ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປະດັບປອດໄພເດີຈ້າ. ໂດຍ ໂຕແມ່ເດ້ ເວົ້າເປັນພາສາເຈົ້າກໍໄດ້ແມ່. ບັນຊວນ ອອນຈະລຸຊວນ ໂປເຈີ ເດ້ ແມ່ນບໍ່? ເວົ້າພາສາເຈົ້າກໍໄດ້ ແບບວ່າ ຂອບໃຈເປັນພາສາເຈົ້າກໍໄດ້. ຂອບໃຈພໍ່ທົງເດີ. ເດີ. ຂອບໃຈ ຢູ່ດີມີແຮງ ໝົດໝູ່ຄູ່ຄົນ ລູກຫັ້ນ ທີມງານຫັ້ນເດີ. ໂດຍ. ດີມີແຮງ ຢ່າເຈັບຢ່າໄຂ້. ໂດຍເນາະ. ມາແລ້ວພີ່ນ້ອງເອີຍ ຄືຊິແມ່ນແລ້ວຄັນນີ້ເນາະ ຫຼັງຈາກລໍຄອຍກັນປ່ຽນຄັນໃໝ່ວ່າຊັ້ນຊະພີ່ນ້ອງເອີຍເນາະ. ຊື້ມື້ເຊົ້ານີ້ ເບິ່ງມື້ເຊົ້ານີ້ ມັນມີຂີດມີຮອຍເນາະ ຢ້ານທາງນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍ ຕິ ກໍເລີຍໃຫ້ເພິ່ນປ່ຽນໃໝ່ວ່າຊັ້ນຊະ. ແທ້. ອັນຕົວ 12 ນີ້ 67.12. ຊື້ລົດຊັ້ນນີ້ ຢ່າມາ. ເລກຖັງລົດແມ່ນບໍ່? ເລກຖັງລົດນ້ອງສອນ. 677. ໂອ້ຍເນາະ 12 ເລກຫຍັງ 12 ເລກມາ ຄັນໃໝ່ ຄືເລກຈັກລົດນ້ອງສອນນີ້ 12. ເປັນນີ້ໃດຄັນນີ້ ເປັນນີ້ໃດເນາະນ້ອງໆ ຖືກອົກຖືກໃຈຢູ່ບໍ່ຄັນນີ້? ໂດຍ. ຍັງບໍ່ເຊົາສັ່ນຢູ່. ສັ່ນໜາວບໍ່? ດີໃຈ ດີໃຈ. ເອົາ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີ ສະບາຍດີ. ກະນີ້ແຫຼະພີ່ນ້ອງເອີຍເນາະ ເອົາຄັນໃໝ່ມາປ່ຽນເປັນສີນ້ຳເງິນ ຊັບເງິນຕັດດຳ ຈັກຮອນດ້າພີ່ນ້ອງເອີຍເນາະ ເປັນເວັບປາພ້າວບໍ່ ເພິ່ນເອີ້ນ ເວັບຮ້ອຍ ເວັບຮ້ອຍ. ສອງບໍ່ນີ້ນະ. ໂອ້ ຕີນໃຫຍ່ແທ້ນີ້ເນາະ ສ່ຳຊິຊ້ອນກັນສາມສີ່ຄົນນີ້ສະບາຍນີ້. ນີ້ລ້າງອັນໃດນີ້ເນາະ ຍັງມີຢູ່ພີ່ນ້ອງເອີຍ ມີແຕ່ວ່າໃຫ້ນ້ອງເພິ່ນຂັດຖູເອົາເນາະ. ໂອ້ ມັນກໍສ່ຳນີ້ແຫຼະ ລົດມືສອງເນາະ. ເບິ່ງສະພາບ ເບິ່ງສຽງຈັກມັນກໍໂອເຄຢູ່ ສຽງຈັກສຽງຫຍັງພຸ້ນແຫຼະເນາະ. ໃໝ່ເດ້ ເອີຍ ໃໝ່ຢູ່ ຕ້ອງເອົາອັນນັ້ນມາຂັດ ເອົາສັນໄລ ເອົາອັນນີ້ຍັງບໍ່ແມ່ນ ແນວລ້າງລົດນະ ນ້ຳຢາລ້າງລົດ. ໂອ້ຍເນາະ. ເບິ່ງແດ່ຫຍັງນີ້ບໍ່ລາວ ລາວງົງຢູ່ ຈັກວ່າຍັງງົງນຳລົດ ຈັກຍັງງົງນຳໝາລາວຢູ່ດຽວນີ້. ບາບມາແລ້ວເນາະ ເປັນໂທດແລ້ວຂ້ອຍບາດ. ໂອ້ຍ ຫາຊື້ຢາມາໃຫ້ລາວກ່ອນ. ເອົາອັນນັ້ນເນາະ ບາດຈອດຊົມ ໄດ້ຢູ່ດອກ ມັນບໍ່ໄດ້ອັນນັ້ນພີ່ນ້ອງເອີຍ ລາວນອນກີ້ນີ້ ດຽວບໍ່ເຫັນ ໄດ້ຍິນສຽງລົດ ລົດສຽງເບົາໂພດ ມັນບໍ່ໄດ້ຍິນ. ໄປໃສກໍບໍ່ໄດ້ຢືມພີ່ຢືມນ້ອງແລ້ວ. ໃສ ມາເອົາລົງມາສຳຜັດກັນຢູ່ໃກ້ຊິດ ໃກ້ຊິດ. ມາຟັງສຽງດູ. ໃຫ້ວ່າໄດ້ ເອົາມາກ້ອງນຳ ມາຈັບໃຫ້ ມາຊ່ອຍດູແດ່. ອີຊະແມ່ນເນາະ ຈະແມ່ນສັ່ນຄືຄົນອັນວ່າ. ໃສ ອາຈານມາ ຈັບເອົາ ຂ້ອຍດຽວຊ່ອຍເພິ່ນກ່ອນ ຄົນລະຂ້າງບໍ່? ຊິເວົ້າບໍ່ໄດ້. ເອົາລົງ ເອົາລົງ ເອົາລໍ້ຫຼັງມັນຕັ້ງ ຕັ້ງມານີ້ ຕັ້ງລົງມານີ້. ເຮີ້ຍ ວາງ ວາງ ວາງ. ມັນຄືມີອີນີ້ ສຽງລະເບີດບໍ່? ໂອ້ ສຽງລະເບີດ. ຢ່າພາດ ຢ່າພາດ. ເບິ່ງ ເບິ່ງ ເບິ່ງ. ມາ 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 ຍັບ ເຈົ້າຍັບ. ແໜ້ນແທ້ນີ້ເນາະ. ໂອ້ຍ ນີ້ຄືຂີ້ຄ້ານແທ້ ແຕ່ກໍໄດ້ ແຕ່ຂີ້ຄ້ານ. ເອົາໄຟດຽວໄດ້ນະ ໄຟດຽວໄດ້ຫຼັງຕິດໆໆໆນະ. ຮອດໄໝ? ສ່ຳນີ້ແລ້ວເນາະ. ບໍ່ແມ່ນແກ່ລົດໃຫຍ່ເນາະ. ເບິດ ເບິດ ເບິດ. ສຽງນິ້ມຂະໜາດເນາະ. ມາອັດທໍ່ ຄືນ້ອງສອນເຮັດມື້ນະ. ອັດທໍ່ບໍ່? ນ້ອງສອນລາວເຮັດແນວໃດ? ພິສູດເດ້ ພິສູດເບິ່ງວ່າມັນແໜ້ນບໍ່. ເຈົ້າເອົາຫູລົງຟັງຢູ່ນີ້ເຈົ້າ. ໂອ້ ໄປໄຫນ ໄປໄຫນ? ບໍ່ຈັກ. ມາແທ້ໆຢູ່. ມັນກະບໍ່ນິ້ມຄືອັນວ່າອັນລົດໃໝ່ແຫຼະເນາະ. ກະເປັນລົດມືສອງ. ໂອ້ ກຸນແຈສອງດອກເລີຍເນາະ. ໄອ້ແວ່ນ ດອກໜຶ່ງ ແວ່ນມັນຈະມາໃຫ້ມື້ອື່ນ. ເອົາມາໃຫ້ມື້ອື່ນເນາະ. ລົດລຸ້ນນີ້ມັນບໍ່ມີກະຕ່າເນາະ. ບໍ່ມີ ບໍ່ມີ. ຕ້ອງໄປເຈາະແຕ່ງໃສ່ອີກ. ເຈາະແຕ່ງໃສ່ເນາະ. ມາ. ໂອ້ ໂດຍໆ ເນາະ. ໄດ້ແລ້ວ ໄດ້ແລ້ວ. ພຸ້ນໆ ໂຍກໄປພຸ້ນ ໂຍກໄປພຸ້ນ. ມາ ນ້ອງຫົວ ມາໂຍກໄປໃຫ້ແມ່ພຸ້ນ. ເອົາເຮືອນເຂົ້າຊານໄປ ຮອດເຮືອນບາດນີ້. ໂອ້ຍ ເຊີນເພິ່ນເຂົ້າເຮືອນບາດນີ້. ມາຄ້ຳມາຄູນໄດ້ເນາະ. ມາຄູນໄປ ເນາະ ງ່າຍມາງ່າຍແລ້ວ ບໍ່ຕ້ອງມາຄາແລ້ວເນາະ. ໃສ່ສະດວກສະບາຍ. ເຂົ້າມາກີ້ນີ້ລາວບໍ່ໄດ້ ພໍ ພໍ ໂທຍ ໂທຍ ໂທຍກ່ອນ ໂທຍກ່ອນ. ໂອ້ຍເນາະ ລາວຢ້ານສີລົດລາວຜູ້ທະເລາະ. ວ່າຍາມຄືນເຮົາເຂົ້າ ພຸ້ນແມ່ ພຸ້ນ ໄປຢືນຮຽງອັນລູກພຸ້ນແມ່ ໄປຢືນຮຽງລູກພຸ້ນແມ່ ແມ່ ໄປຢືນຮຽງລູກພຸ້ນ. ແກມາເຮັດຫູກະຕ່າຍເດ້. ອໍ ແມ່ນແລ້ວ ຫູກະຕ່າຍມາ ຫູກະຕ່າຍ. ເອົາຂຶ້ນເທິງແລ້ວໄປຍັງ. ໂອ້ ຂຶ້ນເທິງແລ້ວກໍເວລາຊິຂີ່ກໍຈົມລົງມາອີກຕິ. ເອົາເຊືອກມາຢ່ອນຂຶ້ນຢ່ອນລົງ. ແຕ່ລະມື້ກໍບໍ່ໄດ້ເຮັດຫຍັງເນາະ ເອົາລົດຂຶ້ນເອົາລົດລົງກໍຄັບແລ້ວ. ມັກຢູ່ບໍ່ແມ່ ມັກຢູ່ບໍ່? ງາມຢູ່ເນາະ. ໃນເຮືອນນີ້ບໍ່ເຄີຍມີໃຊ້ຈັກເທື່ອບໍ່? ບໍ່ມີເລີຍ. ຕັ້ງແຕ່ນ້ອງໆຍັງນ້ອຍກໍບໍ່ມີບໍ່? ອັນນີ້ຄັນແລກ. ຄັນແລກໃນເຮືອນເລີຍນີ້ເນາະ. ຄັກອີ່ຫຼີເນາະ. ມື້ນັ້ນເຈົ້າຂີ່ອັນຂອງອັນນັ້ນ ເຈົ້າອັນຄັນສີແບບນີ້ບໍ່? ທີ່ເຈົ້າ ຄ້າຍໆກັນເນາະ ແຕ່ວ່າຕົວນັ້ນມັນສີເອິກ ສີນັ້ນຊິເປັນສີຂາວ. ອໍ ອັນນີ້ສີດຳບໍ່? ອັນນີ້ສີນ້ຳເງິນ ສີນ້ຳເງິນເຂັ້ມ. ເຂັ້ມບໍ່? ນ້ຳເງິນ ນ້ຳເງິນເຂັ້ມ. ຄືຂອງນ້ອງສອນນັ້ນ ຕັດດຳເນາະ ນ້ຳເງິນ ນ້ຳເງິນອ່ອນເນາະ ສີຊິວ. ແຕ່ສີນ້ຳເງິນຕົວນັ້ນມັນຊິເດັ່ນກວ່າເນາະ. ແມ່ນ ມັນແຈ້ງກວ່າ ມັນແຈ້ງກວ່າ. ສີເສົ້າເນາະ. ອັນນີ້ມັນນ້ຳເງິນຕັດດຳ. ອັນນີ້ນີ້ຄັນທີສອງແມ່ນວ່າທີ່ໄປເບິ່ງ? ແມ່ນ. ງາມ ງາມ ພີ່ນ້ອງເອີຍ ງາມແລ້ວ. ຄັກຢູ່ ຄັກຢູ່ ໄດ້ການ ໄດ້ການ. ໃຫ້ຕູ້ແມ່ລອງຂີ່ເບິ່ງບໍ່? ແມ່ບໍ່ເປັນ. ລາວບໍ່ເປັນ ບໍ່? ຄັນຊ້ອນນີ້ພໍໄດ້ຢູ່ເນາະແມ່ເນາະ. ໃຫ້ລູກສາວຂີ່ ແລ້ວກະອັນແມ່ເປັນຄົນຊ້ອນທາງຫຼັງເນາະ. ນ້ອງບົວກັບນ້ອງຈັນນີ້ເປັນເບິດບໍ່? ໂອ້ ດີແລ້ວຊະເນາະ. ໃຊ້ສັນລອງ ນ້ອງຫົວເປັນຄົນຂັບ ນ້ອງຈັນເປັນຄົນຊ້ອນ ແລ້ວກະແມ່ເປັນຄົນຊ້ອນ ເບິ່ງຢູ່ສາມຄົນ. ລອງເບິ່ງຢູ່. ເອົາ ໄດ້ບໍ່? ໄດ້ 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 ມັນຕ້ອງໄດ້ເດ້ເນາະ ຊື້ມາໃຫ້ຂີ່ສາມຄົນໄດ້ນີ້. ບາງເທື່ອໄປສີ່ເດ້ ກໍຕ້ອງມາເອົາສອງລອບບໍ່? ເອົາ ດຽວຈັ່ງລ້າງເອົາໃໝ່. ເພາະວ່າລົດເພິ່ນລ້າງບໍ່ໄດ້ໃສ່ນ້ຳຫືດນ້ຳຢາ ມັນກໍເລີຍບໍ່ໄດ້ເງົາປານໃດ. ມາແມ່ ຂຶ້ນແມ່ ຂຶ້ນ ຂຶ້ນ. ແມ່ຂຶ້ນກ່ອນ ແມ່ຂຶ້ນກ່ອນ ຢ້ານແມ່ຕົກ. ນ້ອງຈັນຢູ່ຂ້າງຫຼັງ. ເດີ ໂອ້ ນັ່ງສາມຄົນໄດ້ສະບາຍ ຕີນບໍ່ມີນັ້ນເລີຍເນາະ. ຮຶບ ໄປແລ້ວ ຮຶບ ໂອ້ ໄປສວນ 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 ສະບາຍເນາະ. ສຽງ ໂອ້ ນິ້ມເນາະ ສຽງເນາະ ສຽງຍັງໂອເຄຢູ່. ເຮີ້ຍ ເຮີ້ຍ ຫາງລາວສັ່ນຊ້ຳ. ບໍ່ ຢ່າເລີຍ ຢ່າເລີຍ. ບໍ່ ລາວເກັ່ງຢູ່ ເບິ່ງຄົນນີ້. ລາວ ສາຍຊິ່ງເດ້ ສາຍຊິ່ງ. ລອງເດີ ລາວຊຽນແລ້ວນ້ອງບົວນີ້. ສາຍຊິ່ງດີເນາະ. ເອົາ ເອົາ ສຽງນິ້ມດີເນາະ ສຽງນິ້ມ ສຽງໂອເຄເລີຍ ສຽງເນາະ. ເປັນລົດ ແລ່ນວ່າ ຮຽບຮ້ອຍ ບໍ່ ເຈົ້າແລ່ນໄດ້ບໍ່ຢູ່ທາງໃດ? 100 ບໍ່? ປີໃດນະ? ນ້ອງໂອ້ເນາະ ບໍ່ກ້າແລ່ນ 100 ຊ້ຳ ປີໃດນີ້ນະ? ປີ 2000 ເທົ່າໃດ? ປີ 2022 ໄດ້ 100 ບໍ່ແມ່ນ 110 ບໍ່ຈັກເຂົາວ່າ ລາຄາເທົ່າໃດ? 15 ລ້ານ 15 ລ້ານກີບ ພໍດີ ບໍ່ມີປາຍບໍ່? 15 ລ້ານ 15 ລ້ານ 5 ແສນ ລະຫຼຸດໃຫ້ 15 ລ້ານ ເພາະວ່າເຄີຍຊື້ມາຕະຫຼອດຢູ່. ຄັນວ່າປີໃໝ່ມັນກໍແພງຂຶ້ນເນາະ. ແມ່ນ ອີງຕາມປີ ຕ່ຳລົງກໍຍີ່ຫໍ້ດຽວ ແຕ່ວ່າຕ່ຳລົງກໍ ຕ່ຳ ບໍ່ແມ່ນເດ້ພີ່ນ້ອງເອີຍ. ລາຄາ 15 ລ້ານນີ້ມັນກໍໄດ້ປີ 2022 2024 25 ນີ້ກະ ແລະ ທຳໃຫ້ ສະຕິກເກີກໍຊິໃໝ່ອີກເດ້ ທຳໃຫ້ເອົາບາດນີ້ເນາະ. ເຫັນບໍ່ ນ້ອງສອນເພິ່ນເຮັດມື້ວານນີ້ເອົາ ຈຸບ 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 ຫອມ ຫອມແກ້ມເພິ່ນແດ່. ນ້ອງຈັນມາຫອມກົ້ນມັນບັດນີ້. ຖືເອົາ ຖືເອົາ ນ້ອງສາວເດ້ນີ້ເນາະ. ເອົາໄວ້ເປັນລົດຄອບຄົວເດີເນາະ ບໍ່ແມ່ນຂອງຜູ້ໃດຜູ້ໜຶ່ງເນາະ. ເພິ່ນຊື້ໃຫ້ ຊື້ໃສ່ໃນຄອບຄົວເນາະ. ບໍ່ແມ່ນວ່າ ວ້າຍ ຂອງນ້ອງຈັນ ຂອງນ້ອງຫົວ ບໍ່ແມ່ນເດີ ໃສ່ນຳກັນ. ລົດມູນເນາະ. ໃສ່ນຳກັນ ຄອບຄົວເນາະ. ແມ່ນ ມູນລົດມັງນີ້ແຫຼະ ງ່າຍຂຶ້ນ ວ່າງ່າຍຊະ. ເລກທະບຽນງາມເດີ. ໜາວແຮງເນາະແມ່ເນາະ. ຢາກໄປ 67712 ຂີ່ລົດເຈົ້າຂອງໄປເລີຍ ໃຫ້ເບິ່ງ. ແຕ່ເປັນຈັກຮອນດ້າເນາະ ຈັກດີ ຈັກໄທຫັ້ນແຫຼະ ວ່າຊັ້ນຊະເນາະ. ມັນເບິດບໍ່? ເບິດແລ້ວ ເຕັມຖັງເບິ່ງນີ້. ເຈົ້າແຮງບໍ່ໃຫ້ອັນ ໜ້ອຍດຽວ ເຕັມຖັງ. ໂອ້ ນ້ຳມັນຢູ່ນີ້ບໍ່ໄດ້ເປັນສີແດງຄືຢູ່ບ້ານເຮົາເນາະ. ສີເຫຼືອງ. ນ້ຳມັນ ສ່ວນຫຼາຍນ້ຳມັນເຂົາເຈົ້າ ຄືນ້ຳມັນແບບວ່າມັນ ເພິ່ນບໍ່ອັນນັ້ນເດ້ ເພິ່ນບໍ່ປະສົມສີໄວ້ເດ້. ເພິ່ນຊິໃສ່ ຄືຢູ່ຝັ່ງໄທບັດຫຼາຍສີເດ້ນັ້ນນະ. ຫຼາຍສີ ສີຂຽວພ້ອມຕິ ສີຂຽວ ສີເຫຼືອງ ສີຫຍັງກໍມີ ເຂົາເຈົ້າ ອັນເຂົາເອີ້ນນ້ຳມັນຫຍັງ ມີແຕ່ທຳໃຫ້ເບິ່ງມຸງເອົານີ້ເນາະ. ເຮັດນີ້ໄດ້ບາດນີ້ ມຸງເກັບ ທີ່ສຳຄັນກະນ້ຳມັນເຄື່ອງມັນຫັ້ນແຫຼະເນາະ ລົດນະ. ຖ້າເປັນໄປໄດ້ກະ ປ່ຽນເລີຍເນາະ ປ່ຽນເລີຍ. ແມ່ນ ຖ້ານ້ຳມັນເຄື່ອງມັນຂາດ ມັນຢາກເປໄວ້ລົດ ລູກສູບມັນຫັ້ນແຫຼະ. ໂອ້ໂຫ ເຂົາຊິຂີ່ເບິດຫຼາຍປານໃດເນາະ ປ່ຽນເອົາໂລດ ປ່ຽນໃໝ່ໂລດ. ນ້ຳມັນເຄື່ອງມາຢູ່ກັບເຮົານະ ປ່ຽນປະມານ 2-3 ເດືອນ ອີກຢ່າງເຮົາຂີ່ໄກ ຂີ່ໄກ. ແມ່ນ ຮູ້ສຶກເອົາແລ້ວມັນດົນກໍປ່ຽນເອົາ ຖ້າບໍ່ປ່ຽນມັນຊິເພໄວ. ການບຳລຸງຮັກສາ ປ່ຽນເລືອດມັນ ມັນກໍບໍ່ຍາກປານໃດດອກ ແຕ່ອັນນັ້ນຊື່ໆ. ແມ່ຄືໄປຢືນໄກແທ້ ມາຢືນໃກ້ໆແດ່ ມາພີ້ ມາພີ້. ຫ່າງເຫີນນີ້ ໂອ້ ມາຢືນໃກ້ໆລົດນີ້ ຊິຖ່າຍຮູບນຳນີ້. ມາໄວ ມາໄວ ມາຈໍ້ໆ ມາອີກ ມາອີກ ມາອີກເນາະ. ມັນບໍ່ແມ່ນຄວາມຝັນເດ້ ບໍ່ແມ່ນເຮັດດິນເດ້ນີ້ພີ່ນ້ອງເອີຍ ຂອງຊຸມເຈົ້າອີ່ຫຼີເດ້ນີ້ເນາະ. ຊື້ໃຫ້ອັນມາໃຊ້ ເອົ້າ ເນາະ ຮຽບຮ້ອຍ. ຄັກແລ້ວ ຄັກແລ້ວບາດນີ້ ງາມແລ້ວ. ຢູ່ກັບລູກກັບຜົວແຕ່ກີ້ກໍມີລົດຢູ່ບໍ່ແມ່ເຈົ້າ? ບໍ່ມີບໍ່? ກຽນໄດ້ມີບໍ່? ກຽນ ເພິ່ນບໍ່ຮູ້ຈັກ ບໍ່ຮູ້ຈັກກຽນ. ໂອ້ ກຽນ ກຽນ ເອົ້າ ບໍ່ຮູ້ຈັກກຽນອີກແລ້ວນີ້ກໍໄດ້. ກຽນເນາະ ບ້ານເຮົາເອີ້ນກຽນ ກຽນທີ່ວ່າເພິ່ນເອົາໃສ່ງົວນະແມ່. ງົວແກ່ນະ ມີບໍ່? ງົວໃສ່ສອງໂຕ ແລ້ວກະອັນນີ້ໄປນຳແມ່. ບໍ່ມີບໍ່? ກຽນໃໝ່ນະແມ່. ໂອ້ ຢູ່ພີ້ເພິ່ນບໍ່ໄດ້ໃຊ້ເນາະ ບໍ່ໃຊ້ ເພາະວ່າມັນບໍ່ແມ່ນ ມັນບໍ່ມີນາຄືເຮົາເດ້. ຢູ່ບ້ານເຮົາເພາະວ່າໃຊ້ແກ່ເຂົ້າເນາະ. ໂດຍ ງົວສອງໂຕເນາະ ງົວກຽນວ່າຊັ້ນ. ໂດຍ ເຮັດນີ້ໄດ້ຊະ ອັນ ແບບວິທີທາງແມ່ ມີມາຮັບມາຫຍັງບໍ່? ຮັບລົດຮັບຫຍັງມີບໍ່? ມີ. ມີ ເຮັດແນວໃດສະບາດນີ້ ເອົານ້ຳອົບນ້ຳຫອມເນາະ ມາຫົດແລ້ວເນາະ. ໃຊ້ແມ່ບໍ່ໄດ້ແຕ່ງບໍ່? ແຕ່ງລົດນັ້ນແຫຼະ. ຮັບສະມາຊິກໃໝ່ແລ້ວ. ຕຽມໄດ້ຊະເນາະ. ແກງໜໍ່ໄມ້ແລ້ວມາຍໍ. ແກງໜໍ່ໄມ້ມາຍໍ. ມື້ອື່ນກໍໄດ້ເນາະ. ມື້ນີ້ໃຫ້ເພິ່ນມາເມື່ອຍໆ ເພິ່ນພັກຜ່ອນກ່ອນ. ທໍ່ຍັງຮ້ອນຢູ່ບໍ່? ແມ່ນ ຍັງຮ້ອນຢູ່. ແມ່ນ. ປູກວັນເສົາມັນຊິດີຢູ່. ຮະ? ປູກວັນເສົາ ດີເບິດ. ຂຶ້ນຢູ່ກັບຄົນຂັບຂີ່. ດີເບິດເລີຍ. ເຫັນບໍ່ ຄົນຂັບຂີ່ບໍ່ດີ ຢ່າມາບາງທີ. ເອົ້າ ແຕ່ລາວຍ່າງໄດ້ຢູ່ ຍ່າງໄດ້ຢູ່ ຍ່າງໄດ້ແລ້ວ ບໍ່ໄດ້ເປັນຫຍັງ. ແຕ່ວ່າຫັ້ນ ຂານະອາດຊິຫັກຢູ່ ແຕ່ວ່າເຮົາກະເບິ່ງເອົາແຫຼະ. ຫົ່ມນັ້ນໃສ່ເພິ່ນ. ຫົ່ມເອົາ. ເອົາບາດ ມີບໍ່ລະບາດ? ເນາະ. ເອົ້າ ຊິໂປນໄປຫາຊື້ຢາມາໃຫ້ລາວກ່ອນ. ເອົ້າ ເນາະ ຊື້ສີດດ່ານເລີຍເນາະ ມາລ້າງລົດນີ້ແລ້ວ. ເນາະ ຮູ້ສຶກວ່າຫິວເດ້ບາດນີ້ເນາະ. ແມ່ນ້ອງມີຫຍັງ? ອາກາດເຢັນໆ ນີ້ຄັກເດ້. ມີຫຍັງມື້ນີ້ອາຫານເຈົ້າ? ແກງໜໍ່ໄມ້ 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 ແກງກະບັງເນາະ ແຊບ. ແມ່ແກງເນຍ ເພິ່ນວ່າຊິໄປຊື້ຊີ້ນດາດ. ໂດຍ ໂດຍ. ວ່າຊັ້ນກະ ໝູ່ຄູ່ໄດ້ຢູ່ຄົບແລ້ວກະ ເພາະວ່າພໍ່ເພິ່ນກະຢາກລ້ຽງທີມງານນຳແດ່ນະ. ໂດຍ ໂດຍ ກໍເລີຍ ແມ່ໜຸ່ມເຄີຍກິນຊີ້ນດາດຢູ່ບໍ່ແມ່ໜຸ່ມ? ບໍ່ເຄີຍ. ໄລ່ລົດໃໝ່ພ້ອມ ຊິໄດ້ກິນຊີ້ນດາດນຳມື້ນີ້. ເອົາ ພີ່ນ້ອງເອີຍ ເອົາ ເອົາເນາະ ທາງພໍ່ເພິ່ນຍັງບໍ່ໄດ້ຮູ້ເດ້ເນາະ. ມື້ໜ້າຂ້ອຍໄປກໍບໍ່ໄດ້ຝາກບອກຢູ່ພໍ່ບອກຊະເນາະ. ເວລາໄປມື້ໜ້າຊິບອກເພິ່ນດີໃຈນຳເນາະ. ຊິວ່າພໍ່ລາວຫຍັງ ຂະໜາດຂ້ອຍເຈົ້າຍັງບໍ່ບອກ ເນາະ ເນາະ ມັນເສຍລັບ. ໂອ້ ວ່າຈັ່ງໃດ ມາຮູ້ຕອນ ເສຍລັບເດ້ເນາະ ຕອນເອົາລົດມາແລ້ວເນາະ. ຂ້ອຍຮູ້ຢູ່ເມື່ອວານ ຢ້ານມັນ ບອກຂ້ອຍຢູ່ ຄິວໄປແລ້ວ ມັນນ້ອງເພິ່ນຊິຮູ້ນະ ຢ້ານມັນອັນນີ້ເນາະ. ອັນນີ້ກໍຕື່ນເຕັ້ນເນາະ ຈົນສັ່ນເນາະ. ຈັກລາວສັ່ນໜາວ ຈັກລາວສັ່ນຕື່ນເຕັ້ນ. ຈະບວກກັນບໍ່ນະ? ສັ່ນໜາວແລະຫຼາຍ. ມື້ແລງນອນຫຼັບຝັນດີແລ້ວນີ້ພີ່ນ້ອງເອີຍເນາະ ລົດລາງມາ. ຄູນເດີ ຄູນເດີ ແລງໃຫ້ເດີຈັກບາດ ສາມໂຕຕົງໆ. ເຮີ້ຍ ແມ່ນໄດ໋ນີ້ເນາະ ລາວເຮົາໄດ໋ນີ້ເນາະ. ພີ່ນ້ອງເອີຍ ເອົາ ເຮັດຈັ່ງໃດບາດນີ້? ໂອ້ 77 ມັນອອກແລ້ວ ລົດບຸນກະຢຽບມາເມື່ອກີ້ນີ້ກະ 77 ໂຕນີ້ ໂຕນີ້ ບໍ່ໂຕນີ້ກໍໂຕນີ້ ເພາະວ່າ 29 ກັບ 12 12 7 ໂອ້ 67 ເອົາ ພີ່ນ້ອງ ຈັດໄປເລີຍພີ່ນ້ອງເອີຍເນາະ ໃຜທີ່ວ່າຂໍຫວຍເນາະ. ອັນບັດທີນີ້ແຫຼະ ອັນເຮືອນເຮົາມັນບໍ່ມີຄອກມີຫຍັງແຫຼະ ຊິເຮັດຈັ່ງໃດສະນາງ ເວລາເກັບກາງຄ່ຳກາງຄືນ? ເສຍຂອງນຳໄປຍັງບໍ່ທັນໄດ້ຊື້ເດ້. ດຽວບໍ່ບຸນອອກໄປຊື້ໃຫ້ເລີຍກໍໄດ້ເນາະ. ໃຫ້ຊ່າງເພິ່ນມາເຮັດໃຫ້ເນາະ. ເອົາກະຕ່າຍ ກໍໃຫ້ຊ່າງເຮົາກໍໄດ້ດອກ ມີນັ້ນໝູນ ໄຂຄວງ ໄຂຄວງ ໄຂຄວງແສກໝູນເຂົ້າໄປ. ຢ້ານນ້ອງເພິ່ນນອນບໍ່ຫຼັບເດ້ມື້ແລງເນາະ. ເອີ ນອນເຝົ້າ ຄິດນຳລົດພຸ້ນແຫຼະ. ນອນບໍ່ຫຼັບບໍ່ແມ່ນຫຍັງໃດ ໜາວ. ຢ້ານລົດເຮຍປານນັ້ນເນາະ. ມັນມີເຮຍມີຫາຍຢູ່ບໍ່ແມ່ ຢູ່ບ້ານນີ້ແມ່? ລົດນີ້ເຮົາປະໄວ້ ມັນມີເຮຍມີເສຍ ມີເສຍຢູ່ບໍ່? ເສຍຄືກັນເນາະ. ແປັບດຽວແຫຼະ ລົດບໍ່ມີອັນນີ້ນີ້ ສອງຄັນເສຍເລີຍ. ລັກກັນງ່າຍໄດ້ຢູ່ພີ້ ເພາະວ່າ ຄືໄວ້ແບບນີ້ນະ ລົດຄືລົດ ຕ້ອງດູແລ ມັນເວົ້າງ່າຍວ່າມັນເອົາໄປຂາຍງ່າຍ ເວົ້າຊີ້ຊະ ພີ່ນ້ອງເອີຍ ມັນເອົາໄປຂາຍງ່າຍ. ລັອກຕົວນີ້ນະ ລັອກຕົວນັ້ນນະ ດຽວຊື້ມາໃຫ້ແລ້ວກັນ. ຄັນວ່າຄືແບບ ລັອກເຮົາມີລັອກໂສ້ເອົາ ຫຍັງຊີ້ແບບຂາຍຍາກ ໂສ້ພ້ອມແລະໂສ້ສີໃຫຍ່ໆນີ້. ທາງນີ້ເພິ່ນໃຊ້ລົດຫວຽດຢ່າງດຽວເນາະ. ຢ້ານກັນເນາະ. ປ້າຍນີ້ ສ່ວນຫຼາຍກໍມີແຕ່ ເນາະ. ລົດ ອັນນີ້ເພິ່ນອ່ານໄດ້ເຮີ້ຍ. ມັນ ເປັນເມືອງເດ້ ເມືອງຂອງອັນຫວຽດນະ ເປັນແຂວງນະ ເວົ້າງ່າຍຄືແຂວງຄືເຮົານີ້ແຫຼະ. ແຂວງສະຫວັນ ແຂວງ ແຕ່ລະແຂວງ. ທາງພໍ່ບຸນທົງເພິ່ນເດີ ຊ່ອຍເຮັດເຮືອນເຮັດຊານຊ່ອຍແຫຼະ ກໍເລີຍວ່າຊຸມເຈົ້າບໍ່ມີຜູ້ຊາຍເນາະ ທີ່ຊ່ອຍຫາເງິນຫາຄຳ ກໍເລີຍຢາກຊື້ພາຫະນະຄັນນີ້ລະໃຫ້ເດີ. ດີໃຈນຳຫຼາຍເນາະ ນ້ອງເຈົ້າກໍຄວາມຝັນຢາກໄດ້ຮ້ານຄ້າຂາຍ ແລ້ວກໍກ່ອນຈະໄດ້ຮ້ານຄ້າຂາຍຕ້ອງໄດ້ລົດກ່ອນ ເອື້ອຍວ່າ ຍັງບໍ່ຮູ້ເດ້ວ່າເຊົ້ານີ້ ຍັງບໍ່ນີ້ຢູ່ ສະກິດຢູ່ເຊົ້ານີ້ ບໍ່ຮູ້ ບໍ່ຄິດບໍ່ຝັນເລີຍ. ຂ້ອຍບອກຢູ່ ໄກ່ຂຶ້ນເຮືອນມື້ເຊົ້ານີ້ ຊິມີໂຊກໃຫຍ່ເຂົ້າມາ ເຈົ້າຍັງໄປໄລ່ມັນລົງເນາະ. ໂອ້ ໄປໄລ່ມັນຂີ້ຊິຂຶ້ນເລີຍລະ ເຊັກເອົາເນາະ. ເອີ ໄກ່ນຳໂຊກເດ້ໂຕນັ້ນ ໄກ່ໂຕແມ່ນະ ຈື່ໄວ້ເດີ ໂຕໃດ ມື້ເຊົ້ານີ້ເຫັນຢູ່. ເທື່ອໜ້າປະໃຫ້ມັນຂຶ້ນ ຢ່າໄລ່ມັນລົງເດີ. ຂີ້ກໍບໍ່ຕ້ອງລ້າງ ມັນຂີ້ໃສ່ເຮືອນກໍບໍ່ຕ້ອງລ້າງ. ໄກ່ນຳໂຊກ. ໂອ້ຍເນາະ ເສຍໃຈພີ່ນ້ອງ ມື້ອື່ນເນາະ ຊິຮັບ ຫຼືວ່າມື້ໃດ ຮັບຂວັນແບບວ່າເນາະ. ມື້ອື່ນຮັບຂວັນ ແຕ່ມື້ນີ້ນີ້ສະຫຼອງແມ່ນບໍ່? ນ້ອງ ອັນນີ້ສະຫຼອງ ນ້ອງຫົວ ສະຫຼອງ ອັນຄືກັນບໍ່ກັບບ້ານນ້ອງຕອນ ຊິຄືແບບນັ້ນຢູ່ບໍ່? ຈ້ຳຜີຄືກັນຕິ? ຈ້ຳມັນນັ້ນນະ ໄກ່ຕົວໜຶ່ງ ໄກ່ສອງໂຕບໍ່? ສອງໂຕ. ໄກ່ເປັນຄູ່ເນາະ ລູກສາວກັບລູກສາວຄູ່. ໄປໃຊ້ໄດ້ລູກຊ້ຳ. ເອົາແລ້ວ ເອົາໄກ່ທາງອື່ນບໍ່? ເອີ ຊື້ເອົາຕົວອື່ນເນາະ. ບໍ່ ຄັນວ່ານັ້ນກໍຊື້ຢູ່ເຊໂປນກໍໄດ້ ໄກ່ຫັ້ນນະ. ບໍ່ ໄດ້ແລ້ວ ໄກ່ດຸ່ງກັບໄກ່ຕົວເຖົ້າຫັ້ນແຫຼະ. ແມ່ ສອງໂຕ. ເນາະ ແຕ່ເຂົ້າມາຕອນແລກໆ ຊຸມລູກເຂົ້າມານີ້ ແມ່ນົມຄິດວ່າຊິມີແນວດີໆເຂົ້າມາຊີ້ຢູ່ບໍ່ ຕອນແລກໆ ຄວາມຄິດແມ່ນະ? ຢ້ານຢູ່ບໍ່ແມ່ນົມຕອນແລກ ຊຸມລູກມາ ມາຢ້ານຢູ່ບໍ່? ຊຸມນີ້ມາຫຍັງນີ້ເນາະ ມາແລ້ວກໍເອົາລູກສາວຂຶ້ນລົດມາພີ້ເລີຍ. ຊິໂອ້ຍ ລູກສາວຂ້ອຍໄດ້ຜົວແລ້ວບໍ່ຈັກເນາະ ຂາຍອອກແລ້ວວ່າຊັ້ນ. ເປີດພີ່ນ້ອງເອີຍເນາະ ນີ້ບໍ່ແມ່ນຊ້ຳເນາະ ເປັນຜົວໄດ້ຜົວອີກພີ່ນ້ອງເນາະ ໄດ້ລົດໄດ້ເຮືອນເນາະ ຜົວເມຍໄດ້ແລ້ວເນາະ ຄິດກໍໄດ້ເນາະ ເຮືອນຊານກໍໄດ້ ຕັ້ງໃຈສ້າງຄວາມຝັນໃຫ້ຄອບຄົວກ່ອນເນາະ ຢາກຕັ້ງຮ້ານໃຫ້ແມ່. ແລ້ວສົມມຸດວ່າໄດ້ຜົວປຸບນີ້ຕ້ອງໄປຢູ່ເຮືອນຜົວນະ ແມ່ນ ແມ່ລາວ ຖ້າແມ່ລາວກໍຕ້ອງລຳບາກອີກບັດນີ້ນະ. ເພາະວ່າຫຍັງ ລູກ ເອົາລູກເຂີຍມາຢູ່ເຮືອນບໍ່ໄດ້ບໍ່ແມ່? ບໍ່ໄດ້ກໍຢ່າ. ບໍ່ ຄັນສົມມຸດວ່າເອົາລູກເຂີຍມາຢູ່ເຮືອນນີ້ໄດ້ບໍ່ແມ່ ຮີດຊຸມເຈົ້າ? ເອົາໄປເຕະ ເຕະອັນນັ້ນນະ ບໍ່ວ່າໄດ້ ລູກເຂີຍຢູ່ ຖ້າແບບທາງຝ່າຍຊາຍເພິ່ນຍິນດີມາຢູ່. ອໍ ສ່ວນຫຼາຍນະ ສ່ວນຫຼາຍອັນຢູ່ທາງນີ້ນະ ເຂົາບໍ່ຢາກເປັນເຂີຍສູ່. ເຂົາແບບວ່າ ເຂົາຮູ້ຢູ່ແລ້ວເນາະ ເຂົາມາຢູ່ພີ້ເປັນແບບນັ້ນເນາະ. ຄົນຂີ້ຄ້ານເນາະ. ຂີ້ຄ້ານ ບໍ່ໄດ້ນອນເວັນ. ໂອ້ຍ ມັນບໍ່ຄື ມັນສະດວກສະບາຍ ມັນບໍ່ຄືເຮືອນເຮົາ. ເມືອຢູ່ເຮືອນເຈົ້າຂອງ. ເຄີຍເດ້ ເຄີຍໃຜເຄີຍມັນເນາະ. ເຄີຍໃຜເຄີຍມັນ ກັບອີກຢ່າງກໍທາງພໍ່ແມ່ຜູ້ຊາຍເຂົາເຈົ້າກໍບໍ່ຢາກໃຫ້ລູກຊາຍເຂົາເຈົ້າມາພ້ອມເນາະແມ່ເນາະ. ສ່ວນຫຼາຍນະເຂົາເຈົ້າແຕ່ງລູກໃພ້ເມືອເຮືອນ ແມ່ນ ແຕ່ງລູກໃພ້ເມືອເຮືອນ ແລ້ວກໍໃຫ້ລູກໃພ້ເມືອເຮັດວຽກໃຫ້ກິນ. ມັນມີສ່ວນຫຼາຍນະພີ່ນ້ອງເອີຍ ເວົ້ານີ້ໄດ໋. ແພງມາຫັ້ນແຫຼະ ໄປເຮັດວຽກໃຫ້ແມ່ ຢູ່ເຮືອນຄົວໄປເຮັດ. ໂດຍ ມື້ນັບເຂົ້າເນາະ ບໍ່ເອົາຈັກໜ້ອຍ ຕົວພໍ່ມັນກໍອອກມາແລ້ວເນາະ. 2 ປີບໍ່? 2 ປີປາຍ. 2 ປີ ນ້ອງຫົວຈັກປີຕອນນີ້? 19 ປີ 21 ປີເນາະ 2 ປີ. ປີເຖົ້າ. 19 ຄືເຖົ້າແທ້. ຍັງບໍ່ເຖົ້າຕິ. ຢືນໃກ້ໆກັບແມ່ນົມນີ້ ນຶກວ່າແມ່ນົມເປັນເອື້ອຍໄດ໋. ໂອ້ຍເນາະ. ພໍໄດ້ເວົ້າຫຍອກແຕ່ຜູ້ດຽວນີ້ແຫຼະພີ່ນ້ອງເອີຍ. ເວົ້າຫຍອກຜູ້ອື່ນ ເຂົາເຈົ້າກໍຄຽດ. ຫຍອກລາວ ລາວກໍບໍ່ຮ້າຍເດ້ເນາະ. ຍິ້ມເບິດມື້ເບິດຄືນແລ້ວ. ມື້ແລງນີ້ແຮງບໍ່ຮຸບແລ້ວຍິ້ມນີ້. ທີ່ໄດ້ແບບນີ້ກໍທາງຜູ້ໃຫຍ່ເພິ່ນແນມເຫັນເນາະ FC ເພິ່ນກໍເຊຍເນາະ ກໍຄືຍ້ອງຍໍ ຄືນ້ຳຈິດນ້ຳໃຈຂອງເຈົ້າຫັ້ນແຫຼະເນາະ ກວ້າງຂວາງເນາະ. ຄືບາດໄປໄດ້ນ້ຳມາຄືກັນນະແມ່ເດີ. ເພາະວ່າເພິ່ນຝາກວ່າຢາກໃຫ້ແບ່ງປັນເນາະ ຄືພີ່ນ້ອງເພິ່ນໃຊ້ນຳກັນເນາະ ແບ່ງຫັ້ນແຫຼະ ແບ່ງເນາະ. ມາຢິບມາຢືມກະນີ້ເນາະ ໃຊ້ນຳກັນ. ໂດຍ ບັດເພິ່ນບັດໂຕຊະ ເວົ້າງ່າຍໆ ເຮົາກໍອາໄສເພິ່ນ ເພິ່ນກໍອາໄສເຮົາ ມັນຢູ່ນຳກັນແລ້ວມັນຈັ່ງ ຄອບຄົວເພິ່ນເນາະ ເຮົາຕາເບິ່ງກະໂອເຄຢູ່ພີ່ນ້ອງ. ໂດຍ ມາຍາມໃດກໍບໍ່ກິນເຂົ້າ ກໍມີແຕ່ວ່າຄະລຳ ດີມັນຄ່ຳກັນກິນ. ຄະລຳບໍ່ມື້ນີ້ກະ? ບໍ່ກິນແລ້ວກໍຄະລຳເດ້ເນາະ. ມື້ນີ້ເຮົາໄປຊື້ໝູກະທະມາໃຫ້ເຈົ້າກິນ ກິນເດີ ບໍ່ກິນຄະລຳເດ້. ຕ້ອງກິນນຳແມ່ເນາະ. ໂອ້ ມາຮູ້ຈັກກັບແມ່ນົມນີ້ເກືອບ 2 ເດືອນແລ້ວໄດ໋ພີ່ນ້ອງເອີຍ ແຕ່ວ່າບໍ່ເຄີຍໄດ້ເຫັນລາວກິນເຂົ້ານຳກັນຈັກເທື່ອ. ບໍ່ເຄີຍ. ເຄີຍບໍ່ອາຈານເຈົ້າ? ບໍ່ ມີແຕ່ລັກກິນຜູ້ດຽວຢູ່ເທິງເຮືອນ. ແຕ່ມື້ນີ້ນີ້ຕ້ອງກິນແນ່ເນາະ ໝູກະທະມັນຕ້ອງຊົມແຊວເນາະ ບໍ່ແມ່ນ ແມ່ນໆ ອັນນີ້ກິນໄດ້ຢູ່ແລ້ວວ່າແມ່? ກິນນຳຊຸມລູກໄດ້ຢູ່ແລ້ວເນາະ. ຢ້ານວ່າແມ່ຄະລຳແນວອື່ນຫັ້ນນະ. ຄັນແມ່ອີ່ມແລ້ວກໍແລ້ວ. ມີແຕ່ ບໍ່ໄດ້ ມື້ນີ້ກໍອົດໄວ້ກ່ອນ ມື້ນີ້. ໂດຍ ມື້ນີ້ບໍ່ເຄີຍກິນແຫຼະ. ບໍ່ຊົງດອກ. ຮະ ເບິ່ງລາວຊິບໍ່ຊົງນະ. ບໍ່ ບາງເທື່ອ ເພາະວ່າລາວຊິຕຽມຄຳເວົ້າໄວ້ເດ້ ມາເດີແມ່ເດີ ແມ່ອີ່ມແລ້ວ. ແລ້ວເຜື່ອໄດ້ ເຜື່ອຄ່ຳກໍຫິວແລ້ວເນາະ. ໂດຍ ເບິ່ງໄປເບິ່ງມາແມ່ລາວຊິນ້ອຍກວ່ານ້ອງໆເພິ່ນອີກເດ້ ຂ້ອຍເບິ່ງນີ້. ໂດຍ ແມ່ຈັກປີແຫຼະ? 45. ເວົ້າອີ່ຫຼີ ແມ່ໜ້າຈະກວ່າຢູ່ນະ ເຮົາວ່າກວ່າຢູ່ດອກ ປະມານ 50 ນີ້ແຫຼະ. ປະມານນີ້ແຫຼະ ເພາະວ່າລູກຄົນໃຫຍ່ລາວ ອັນທີ່ເອົາຜົວຢູ່ບ້ານນັ້ນວ່າ ແກ້ງຫຼວງຫັ້ນ ອາຍຸເທົ່າໃດຊະແມ່? 23. ວ່າຈະ 34 ແມ່ມີເອົາກັບແຕ່ພໍ່ລາວ ແມ່ອາຍຸເທົ່າໃດ? 15. ບໍ່ດອກ ເນາະ. ໂອ້ຍ ເອົາ ສະຫຼຸບແລ້ວເອົາ 15 ເນາະ. ລາວເອົາອາຍຸຫຼາຍເຕີບ. ບໍ່ແມ່ນວ່າມັນຄົນລະຢ່າງ ແມ່ກັບລູກກໍຄົນລະຢ່າງວ່າບຸນ. ນ້ອງຫົວງາມ ນ້ອງຫົວກໍຊິມີຄົນຈີບ ອັນວ່າໄວແດ່ ຫຼືວ່າບໍ່ຊັ້ນກໍດື້ເອງຊັ້ນນະ. ແມ່ເນາະ ແມ່ລາວ ແຕ່ລາວຍັງ ຮຽບຮ້ອຍ ເນາະ ລົງຮຽບຮ້ອຍ. ນັ້ນໆ ເນາະ ລາວ ແຕ່ລາວບໍ່ດື້ນະ. ຄົນສະໄໝແຕ່ກີ້ເພິ່ນຟັງພໍ່ຟັງແມ່ຄືຜູ້ສັ່ງນີ້. ເອົ້າ ຊິລົງເຮືອນໜີກໍຊິລົງເຮືອນ ອ້າວ ເພິ່ນກໍຖາມແຫຼະ ຊິໄປໃສມາຫັ້ນມານີ້. ດຽວເຮົາຊິໄປຫາຊື້ກະແຈມາໃຫ້ແລ້ວກັນເດີ ເຈົ້ານອນບໍ່ຫຼັບມື້ແລງ. ມາຄ້ອງໄວ້ເນາະ ຄ້ອງໃສ່ກົກເສົາໄວ້ ສຳເຮັດຄອກເຮັດຫຍັງໄວ້. ພີ່ນ້ອງເນາະ ມາຢູ່ມາ ໃຈນຳເດີ ຍິນດີນຳເດີນາງເດີ. ໄດ້ກໍຂໍສະແດງຄວາມດີໃຈນຳເດີເນາະ ເນາະ ຂອບໃຈຫຼາຍໆ. ຂອບໃຈພວກອ້າຍຫຼາຍໆ ເຂົາກໍມີຮອດ ອ່ະ ພີ່ນ້ອງເນາະ ສຳລັບຄລິບນີ້ ຂອບໃຈທາງທີມງານ ແລະ ຂອບໃຈທາງ FC ທີ່ເພິ່ນນັ້ນແຫຼະເນາະ ຖ້າບໍ່ມີ FC ເພິ່ນເບິ່ງຊົມເຊຍໃຫ້ກະ ບໍ່ໄດ້ ບໍ່ໄດ້ ແມ່ນເນາະ FC ເພິ່ນທັງຫຼາຍເນາະ ເຂົ້າໄປອ່ານດ້ວຍຕົນເອງເນາະ. ໂດຍ ຄອມເມັນກໍມີແຕ່ດີໆ ພີ່ນ້ອງເອີຍເນາະ ກໍຍ້ອນເຊຍຢາກໃຫ້ນ້ອງມີເນາະ. ແຕ່ວ່າ FC ເພິ່ນບໍ່ເຊຍ ເຈົ້າກໍບໍ່ໄດ້ຈັ່ງໃດ. ໃຫ້ອີກລະ ໃຫ້ອີກລະ. ບໍ່ດອກ ບໍ່ດອກ. ເອົາ ຝາກຂອບໃຈທາງ FC ເພິ່ນຫຼາຍໆຄົນແດ່ເນາະ. ຂອບໃຈເລີຍ ແລະ ຜູ້ໃຫຍ່ໃຈດີທຸກໆຊ່ອງເດີ ທີ່ຊົດຊ່ອຍນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີຈ້າ. ແຕ່ກໍຂອບໃຈພວກອ້າຍໝົດທຸກຄົນເດີ ທີ່ເສຍສະຫຼະທີ່ເວລາ ແລະກໍມາຫາພວກນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີຈ້າ. ໂດຍ ຕູ້ເມເດ້ ເວົ້າເປັນພາສາເຈົ້າກໍໄດ້ແມ່. ບັນຊວນ ອອນຈະລຸຊວນ ປອດເຈີ ເດ້ ແມ່ນບໍ່? ເວົ້າພາສາເຈົ້າກໍໄດ້ ແບບວ່າ ຂອບໃຈເປັນພາສາເຈົ້າກໍໄດ້. ຂອບໃຈພໍ່ທົງເດີ. ເດີ ຂອບໃຈ ຢູ່ດີມີແຮງ ໝົດໝູ່ຄູ່ຄົນ ລູກຫັ້ນ ທີມງານຫັ້ນເດີ. ໂດຍ ດີມີແຮງ ຢ່າເຈັບຢ່າໄຂ້. ໂດຍເນາະ ຂໍຂອບໃຈຫຼາຍໆເນາະ. ເອົາເພິ່ນໄປອັນນັ້ນກ່ອນຊະ ໄວ້ກ່ອນຊະບາດນີ້ເນາະ. ຕຽມ ຈັກຊິເຮັດຈັ່ງໃດ. ສີສະວີວັນ ຂັດສີສະວີວັນເພິ່ນໃໝ່ ຊື້ແນວເຄືອບເງົາມາເຄືອບອີກເນາະ. ມັນຍັງເພິ່ນລ້າງດ້ວຍອັນນ້ຳເປົ່າຊື່ໆ ມັນກໍເລີຍເປັນ ຍັງບໍ່ຄ່ອຍເຊາະໃສປານໃດເນາະ. ພີ່ນ້ອງ ໂດຍ ໂອ້ ເນາະ ຄັກເນາະ.